ດ່ວນຕອນນີ້ທຸກຄົນມີຄວາມເຄື່ອນໄຫວໃໝ່ໆແບບຜິດປົກກະຕິ ຢູ່ທີ່ໜ້າຖ້ຳເມືອງລ່ອງແຈ້ງ ແຂວງໄຊສົມບູນນີ້ ຫຼືອາດຈະເປັນການເລີ່ມຕົ້ນລອບສອງແລ້ວຫຼືຍັງ ທ່ານຜູ້ຊົມ? ເຮົາໄປສັງເກດພ້ອມໆກັນວ່າຄລິບນີ້ເປັນຄລິບໃໝ່ຫຼືຄລິບເກົ່າ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນເຊົ້າມື້ນີ້ ປະເດີມເລື່ອງລາວດີໆ ສຳລັບຂ່າວສອງຄົນທີ່ຕິດໃນຖ້ຳ ແຂວງໄຊສົມບູນ ເມືອງລ່ອງແຈ້ງນັ້ນເອງເນາະ. ເພາະວ່າມື້ວານນີ້ກໍເປັນຂ່າວດີຂ່າວໃຫຍ່ເລີຍແຫຼະ, ບໍ່ວ່າອາຈານຕິງລີລອຍເຂົ້າມາໃນວຽງຈັນ, ບໍ່ວ່າຈະເປັນທ້າວມືດເນາະ, ບໍ່ວ່າຈະເປັນທ້າວມືດບຸກເຖິງໜ້າຖ້ຳຄົນດຽວຕອນກາງດຶກ, ເຮັດໃຫ້ກະແສສັງຄົມຊື່ນຊົມວ່າ ໂອ້ ທ້າວມືດນີ້ສຸດຍອດຫຼາຍ. ຫຼັງຈາກທີ່ອອກຈາກຖ້ຳມາໄດ້ ຕັ້ງໜ້າມຸ່ງໝັ້ນສ້າງຄວາມດີ, ບໍ່ວ່າຈະໄປຝຶກໄຫວ້ ຝຶກນົບ ຝຶກກາບນຳພະອາຈານ, ບໍ່ວ່າຈະຟັງຄວາມ, ບໍ່ວ່າຈະສັກຊື່ຜູ້ທີ່ອັນນັ້ນຢູ່ທາງຫຼັງວ່າຊັ້ນເດ ທ່ານຜູ້ຊົມ. ຫຼັງຈາກໄປຝຶກນົບຝຶກກາບນຳພະອາຈານມາບໍ່ກີ່ເທົ່າໃດມື້ ກໍໄດ້ມາໃຊ້ໂຕຈິງແລ້ວ. ມື້ຄືນນີ້ທ້າວມືດໜ້າຈະໄດ້ຮັບຄຳສັ່ງຈາກອາຈານຕິງລີຈັກຢ່າງນີ້ແຫຼະທຸກຄົນເອີຍ, ຂຶ້ນໜ້າຖ້ຳພຽງຄົນດຽວໄປກາບ ໄປໄຫວ້ ຈຸດທູບຈຸດທຽນ ເອົາຂະໜົມຂອງຕ້ອນໄປບູຊົມບູຊາໜ້າຖ້ຳ ແລ້ວກໍຮີບແລ່ນລົງມາ. ເພິ່ນບອກວ່າສຽວສັນຫຼັງວາບວາບຢູ່ຜູ້ດຽວວ່າຊັ້ນເດ, ສ່ວນໝູ່ໆກໍບໍ່ໄປນຳວ່າຊັ້ນ. ກໍຄິດວ່າບໍ່ມີອີ່ຫຍັງເກີດຂຶ້ນຢູ່ໜ້າຖ້ຳໃດ. ແລ້ວສະພັດວ່າເດິກໆ ຂ້ອຍເຫັນຄລິບໜຶ່ງຂອງປອນຈັກກິດເອົາໄປໂພສລົງ ແລ້ວຂ້ອຍກໍເລີຍຕາມຫາວ່າຜູ້ໃດເປັນຕົ້ນສະບັບ. ໄປເບິ່ງກໍຄືຕຸນຕາຍ, ຕຸນຕາຍເປັນຕົ້ນສະບັບ. ເຊິ່ງຄລິບນັ້ນຂ້ອຍມາປະເມີນເບິ່ງແລ້ວ ເປັນຄລິບຕໍ່ເນື່ອງກັນກັບປອນຈັກກິດປ່ອຍຊຸດແລ້ວຫັ້ນ ວ່າໃຫ້ຄົນສົ່ງຄົນໄປເບິ່ງໜ້າຖ້ຳ ໄປເບິ່ງອ່າງເກັບນ້ຳວ່າມັນເປັນແນວໃດ. ອ່າງເກັບນ້ຳສະຫຼຸບແລ້ວກໍເຕັມ, ຂ້ອຍກໍເລີຍເຮັດຄລິບນີ້ວ່າ ຄັນອ່າງເກັບນ້ຳເຕັມ ທາງດ້ານໃນກໍເຕັມຊັ້ນດອກວ່າ. ບໍ່ແມ່ນ, ເຫັນຄລິບທີສອງນີ້ມາທຸກຄົນ, ມີກູ້ໄພເຄື່ອນໄຫວຢູ່ໜ້າຖ້ຳແລ້ວ. ຂ້ອຍມາເບິ່ງອົງປະກອບຫຼາຍໆຢ່າງນະ, ມັນເປັນຄລິບໃໝ່ແນ່ນອນ. ເພາະກ່ອນໜ້ານີ້ຕອນກູ້ໄພຍັງຢູ່ ແລະ ຕອນກູ້ໄພຖອນທັບ ແລະ ຫຼັງຈາກກູ້ໄພຖອນທັບໄປຫຼາຍມື້ແລ້ວ ກໍຍັງເຫັນທັງເມຍເຂົາເຈົ້າມາໜ້າຖ້ຳຢູ່, ເຫັນທັງພໍ່ສອງຄົນມາໜ້າຖ້ຳຢູ່, ສາມາດເຂົ້າໄປນັ່ງຢູ່ໂງ່ນຫີນໄດ້ ໂດຍທີ່ບໍ່ມີສິ່ງກີດຂວາງ. ແຕ່ວ່າຊ່ວງສອງສາມມື້ນີ້ ມີຮົ້ວລວດໜາມມັດເອົາໄວ້ແລ້ວ, ອັນນີ້ເປັນໂຕໃໝ່ແນ່ນອນ. ແລະ ໃນຄລິບວິດີໂອນີ້ເຫັນກູ້ໄພໄປພຸກພ່ານຢູ່ໜ້າຖ້ຳຫັ້ນນະ ມີປະມານສີ່ເຖິງຫ້າຄົນ. ມີຮົ້ວເຫຼັກໜາມຢູ່, ນັ້ນໝາຍຄວາມວ່າຄລິບໃໝ່ ແລະ ກ້ອງແພນເຂົ້າໄປຫາທາງເຂົ້າມາ ກະເຫັນຄົນຢູ່, ແຕ່ວ່າບໍ່ເຫັນມຸ້ງມອນ, ມຸ້ງນອນໝອນຂ້າງ, ບໍ່ເຫັນເຕັນເຕີນອີ່ຫຍັງຈັກຢ່າງແລ້ວ. ນັ້ນໝາຍຄວາມວ່າຄລິບນີ້ເປັນຄລິບໃໝ່ ທ່ານຜູ້ຊົມ, ຕາມທີ່ຂ້ອຍຄິດນະ. ແລ້ວທຸກຄົນຄິດວ່າເປັນຄລິບໃໝ່ຫຼືຄລິບເກົ່າ? ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ ແລະ ວິເຄາະນຳກັນວ່າມັນໃໝ່ຫຼືມັນເກົ່າ, ໄປເບິ່ງເລີຍ. ທຸກຄົນເບິ່ງແລ້ວເປັນຈັ່ງໃດ? ຄລິບທຳອິດນັ້ນກໍເປັນຄລິບມື້ວານນີ້ ເຊິ່ງເຫັນໄອ້ປອນປ່ອຍອອກມາເນາະ, ເປັນຄລິບທີ່ເຂົາເຈົ້າໄປເບິ່ງອ່າງເກັບນ້ຳ ແລ້ວກໍມີຮົ້ວລວດໜາມຢູ່ອ່າງເກັບນ້ຳ ກໍນ້ຳກຳລັງລົ້ນ ກຳລັງພັງລົງເນາະ. ແລ້ວຄລິບທີສອງມານີ້ ເປັນຄລິບຂອງນ້ອງຕາຍ ຕຸນຕາຍ ເຊິ່ງລາວໄປຖ່າຍສັ້ນໆ ລາວຢືນຢູ່ໜ້າຖ້ຳ ແລ້ວກຳລັງເຫັນຕຸ່ນເອ ກຳລັງໃສ່ຊຸດ ແລ້ວກໍຊິມີ ເບິ່ງແລ້ວໜ້າຈະເປັນທີມງານນັກດຳນ້ຳຂອງຍີ່ປຸ່ນບໍ ທ່ານຜູ້ຊົມ ຖ້າຂ້ອຍຈຳບໍ່ຜິດ ໜ້າຈະເປັນລີບໍ ລີຫຍັງຈັກຢ່າງແຫຼະ ຍີ່ປຸ່ນກັບຜູ້ໃດອີກຄົນໜຶ່ງນະ. ເຫັນລາວຢືນຖ່າຍໄປ ແລ້ວກໍມີຮົ້ວລວດໜາມຂັ້ນເຄິ່ງກາງ ຕໍ່ໄປກໍເປັນປາກຖ້ຳ ແລ້ວກໍມີຂອງເສັ້ນໄຫວ້ຂຶ້ນມາໃໝ່. ຄັນກໍລະນີວ່າຕອນສະໄໝກູ້ໄພຍັງຢູ່ນີ້ ບໍ່ມີຮົ້ວລວດໜາມເດັດຂາດ, ຮົ້ວລວດໜາມນີ້ບໍ່ມີ, ຮົ້ວລວດໜາມນີ້ມາເກີດຂຶ້ນໃໝ່ຫຼັງກູ້ໄພອອກໄປແລ້ວ. ນັ້ນໝາຍຄວາມວ່າແນວໃດ? ນັ້ນໝາຍຄວາມວ່າອາຈານຕິງລີ ແລະ ທີມງານມາຮອດວຽງຈັນມື້ວານນີ້ ແລ້ວກໍມີຄລິບໂຕນີ້ຫຼຸດອອກມາກ່ອນໜ້າ, ນັ້ນໝາຍຄວາມວ່າມີທີມມາລ່ວງໜ້າແລ້ວ. ແລ້ວກະມື້ຄືນນີ້ ສົ່ງອັນນ່າ ສິດຮັກຂອງອາຈານຕິງລີ ກໍຄືທ້າວມືດ ຫຼື ພູຜາ ມາກາງເດິກ. ເຮີ້ຍ ເອົາມາປະຕິດປະຕໍ່ໃສ່ກັນ, ນີ້ເປັນຄລິບໃໝ່ສຳລັບໂຕຂ້ອຍວ່ານະ. ແລ້ວສຳລັບໂຕ FC ແຟນຄລັບເດ້ ພີ່ນ້ອງຊາວລາວຊາວໄທ ພວກເຈົ້າຄິດວ່າຄລິບນີ້ເປັນຄລິບໃໝ່ ຫຼື ຄລິບເກົ່າ? ອັນຄລິບອ່າງນ້ຳຫັ້ນນະ ອຸ່ງນ້ຳ ມັນເປັນຄລິບໃໝ່ 100% ແລ້ວຄລິບຕໍ່ມາ ຄລິບໂຕນີ້ນີ້ ເຫັນກູ້ໄພໄປຄືຊິລົງປາກຖ້ຳນະ, ຂ້ອຍຄິດວ່າມັນກໍເປັນຄລິບໃໝ່ ຫຼືວ່າເປັນຄລິບມື້ດຽວກັນກັບອັນໄປສຳຫຼວດອຸ່ງນ້ຳຫັ້ນບໍ່? ໄປສຳຫຼວດອຸ່ງນ້ຳຫັ້ນນະ ທ່ານຜູ້ຊົມ, ໄປສຳຫຼວດອຸ່ງນ້ຳ ແລ້ວເຫັນວິດີໂອຄືງໍໆແງກລົງໄປໃນຖ້ຳຫັ້ນນະ, ໜ້າຈະເປັນຄລິບຕອນດຽວກັນຕໍ່ກັນນີ້ແຫຼະ ທ່ານຜູ້ຊົມເອີຍ. ຫຼືວ່າປັດຈຸບັນນີ້ທີມກູ້ໄພມາລ່ວງໜ້າຢູ່ທີ່ເມືອງລ່ອງແຈ້ງແລ້ວ ບໍ່ຕ່ຳກວ່າ 3 ເຖິງ 5 ຄົນແລ້ວ ແລະ ທີມທີ່ຈະມາສົມທົບໜ້າຈະເປັນທີມຂອງອາຈານຕິງລີນັ້ນບໍ? ທ່ານຜູ້ຊົມ ອັນນີ້ຂ້ອຍບໍ່ແນ່ໃຈນະ, ໃຫ້ FC ແຟນຄລັບທັງຊາວລາວ ແລະ ຊາວໄທພາກັນ ອັນນ່າ ວິເຄາະຊ່ວຍກັນເບິ່ງ, ຄລິບນີ້ເປັນຄລິບໃໝ່ ຫຼື ຄລິບເກົ່າ? ແຕ່ສຳລັບຂ້ອຍວ່າຄລິບໃໝ່, ແຕ່ວ່າໜ້າຈະເປັນເຂົາເຈົ້າມາປະເມີນມື້ກ່ອນນີ້ບໍ? ຊ່ວຍກັນມາປະເມີນເບິ່ງ ມາປະເມີນເບິ່ງຮູຖ້ຳ ມາປະເມີນເບິ່ງຖ້ຳອີ່ຫຍັງຈັກຢ່າງນີ້ບໍ ທ່ານຜູ້ຊົມ FC ແຟນຄລັບເນາະ. ກໍສະຫຼຸບລວມແລ້ວ ຄັນຖ້າເປັນແບບນີ້ ມັນກໍຖືວ່າເປັນຂ່າວດີ ທ່ານຜູ້ຊົມ, ຖືວ່າເປັນຂ່າວດີ ຂ່າວໃຫຍ່. ສອງຄອບຄົວນັ້ນທີ່ນອນບໍ່ຫຼັບ ກິນເຂົ້າບໍ່ລຳ ກິນນ້ຳບໍ່ແຊບ ກໍເພາະເລື່ອງນີ້. ຄັນຖ້າກໍລະນີເປັນຂ່າວໃໝ່ ເປັນຄລິບໃໝ່ເນາະ ກໍຄືເຂົາມາປະເມີນເບິ່ງ ອາດຈະຕັດສິນໃຈວ່າຈະມາ ຈະຍົກທີມມາ ຫຼື ຈະບໍ່ຍົກທີມມາ. ຫຼັງຈາກທີ່ເຂົ້າໄປປະເມີນໃນຖ້ຳແລ້ວ ເຂົາກໍຈະພາກັນໄປປະຊຸມຮ່ວມກັນໃໝ່ ເພາະວ່າມື້ວານນີ້ຂ້ອຍກໍເຫັນຄລິບຄລິບໜຶ່ງ ເຂົາເຈົ້າປະຊຸມກັນ ໜ້າຈະຢູ່ແຄມຂອງ ຫຼືຈະເປັນແຄມຂອງຝັ່ງໜອງຄາຍ ຫຼືແຄມຂອງວຽງຈັນ. ເຫັນທີມງານກູ້ໄພນີ້ເປັນເກືອບ 10 ກວ່າຄົນໃດ໋ ປະຊຸມກັນຢ່າງໃຫຍ່ເດ້ທ່ານຜູ້ຊົມເອີຍເນາະ. ອັນນີ້ກໍຄືຂໍ້ມູນຂ່າວສານທີ່ຂ້ອຍໄດ້ມາ ແຕ່ຂ້ອຍກໍບໍ່ຟັນທົງວ່າເປັນຄລິບເກົ່າຄລິບໃໝ່ ໃຫ້ FC ແຟນຄລັບເປັນຜູ້ຕັດສິນໃຈເອົາ ຫຼັງຈາກທີ່ພວກເຈົ້າສັງເກດເບິ່ງເນາະທ່ານຜູ້ຊົມເນາະ. ກໍຂໍຝາກຟັງຄລິບນີ້ເອົາໄວ້ອີກຄລິບໜຶ່ງກໍແລ້ວກັນເດີ. ຝາກກົດໄລ ກົດແຊ ກົດຕິດຕາມ. ຜູ້ໃດມີຄຳຄິດຄຳເຫັນຄືແນວໃດກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.